າຍດີ. ຕອນນີ້ເຮົາກໍຢູ່ກັບລາຍການວ່າ ໄປໃສໄປກັນ ຢູ່ກັບນົກ ແລ້ວກັບອຸ້ມເດີ. ໂອເຄ ເຮົາໄປໃສມາ? ສຳລັບຄລິບນີ້ເຮົາຈະມາສະຫຼຸບ ເລື່ອງໄປທ່ຽວຫຼວງພະບາງ ທຣິບຫຼວງພະບາງເນາະ ວ່າເປັນແບບຕື່ນຕັນຫຼາຍ ດີໃຈຫຼາຍທີ່ວ່າໄດ້ ເມົາແມ່ນບໍ່? ເຈົ້າເມົາແມ່ນບໍ່? ໂອ້ຍ ບໍ່ເມົາ ແນ່ ມີແຕ່ຜູ້ເມົາເນາະ. ອັນຕື່ນຕັນຫຼາຍ ແລ້ວກໍດີໃຈຫຼາຍເນາະ ທີ່ວ່າໄດ້ມາທ່ຽວຫຼວງພະບາງຄັ້ງແລກເນາະ. ອາຫານແບບອາຫານກໍແຊບເນາະ ໂຄດແຊບ ອາຫານໂຄດແຊບ ທຸກບ່ອນຄືເຮົາຄິດວ່າມັນຊິແພງເນາະ ແຕ່ມັນກໍບໍ່ໄດ້ແພງ ມັນແບບອາຫານກໍບໍ່ໄດ້ແພງເວີວັງອະລັງການ ແມ່ນ ແລ້ວບ່ອນທ່ຽວກໍຫຼາຍເນາະ ບ່ອນທ່ຽວກໍຫຼາຍ. ແລ້ວສຳລັບຄລິບນີ້ ຄລິບນີ້ຂອງເຮົາເນາະ ເຮົາກໍບໍ່ໄດ້ໄປຈົນຄົບ ຖືວ່າເຮົາໄປ ຖືວ່າເຮົາຍັງໄປບໍ່ທົ່ວ ແມ່ນ ເພາະວ່າເຮົາຍັງມີ ເຮົາກໍຍັງມີພາລະໜ້າທີ່ຕ້ອງກັບໄປສະສາງທີ່ນະຄອນຫຼວງວຽງຈັນ. ຖ້າວ່າມີໂອກາດ ມີເວລາວ່າງຫຼາຍກໍຄືຢາກຢູ່ເປັນເດືອນພຸ້ນແຫຼະ. ແມ່ນ ມາສີ່ມື້ ຫ້າມື້ ຫ້າມື້ ຂຶ້ນ 3 ໂລ ໄປທຸກມື້ເລີຍ ໄປທຸກມື້ເລີຍເນາະ. ແມ່ນ ກໍຊິເວົ້າໄປທຸກມື້ ມ່ວນທຸກມື້ ມ່ວນທຸກມື້ ຄັກທຸກມື້ ແຕ່ເມື່ອຍບໍ່ເມື່ອຍເນາະ ແຕ່ວ່າມ່ວນ ແຕ່ວ່າມ່ວນ ແມ່ນ ແຕ່ວ່າຄລິບນີ້ຖືວ່າສຸດຍອດເລີຍ ຄັກ ແມ່ນ ຜູ້ບ່າວກໍຫຼໍ່ດ້ວຍເດີ ແມ່ນ ຜູ້ສາວກໍຫຼາຍເນາະ ບ່ອນຫຼິ້ນບ່ອນທ່ຽວຫຼາຍເນາະ. ແມ່ນ ຄັກ ຄົນຫຼວງພະບາງນ້ຳໃຈດີເນາະ ແມ່ນ ນ້ຳໃຈດີ ເປັນຄົນແບບ ເຟຣນລີ ແມ່ນ ເຟຣນລີ ເຟຣນລີ ແບບເຫັນອີ່ຫຍັງກໍແບບຍິ້ມ ອີ່ຫຍັງທັກທາຍ ແມ່ນ ແລ້ວກໍຖາມວ່າໄປໃສອີ່ຫຍັງຫັ້ນນະ. ແມ່ນ ແລ້ວກໍຕອນນີ້ ຂໍຊ່ວຍເຫຼືອເນາະ ຕອນນີ້ເຮົາກໍຈະກັບແລ້ວ ຖືວ່າກໍຈະກັບໄປ ນະຄອນຫຼວງ ແຕ່ວ່າທາງຜ່ານ ທາງຜ່ານທີ່ເຮົາຕ້ອງຜ່ານກໍນີ້ເລີຍເນາະ ໄຊຍະບູລີ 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 ຂີ່ຊື່ເດີ ຂີ່ຊື່ ເຮົາກໍ ເພາະວ່າເຮົາມານີ້ຖືກຊ່ວງຄ່ຳແລ້ວເນາະ ເຮົາກໍເລີຍຊິໄປແວ່ ໄປແວ່ ຢູ່ໄຊຍະບູລີ. ໄດ້ຍິນຂ່າວວ່າ ມີຮ້ານອາຫານໜຶ່ງຊື່ວ່າ ຕັ້ງຫຼັກ ຮ້ານຕັ້ງຫຼັກ ເຮົາກໍຊິໄປຕັ້ງຫຼັກຢູ່ຫັ້ນເນາະ. ໄດ້ຍິນຂ່າວວ່າເປັນສວນ ສູນລວມຂອງໄວລຸ້ນ ແມ່ນ ເຂົາເຈົ້າວ່າມ່ວນຫຼາຍ ຄັກຫຼາຍ ແບບ ບໍ່ເມົາບໍ່ກັບ ແມ່ນ ນິຍົມຫຼາຍຂອງ ແມ່ນ ໄວລຸ້ນໄຊຍະບູລີເນາະ. ຖ້າວ່າໄປຫຼວງພະບາງນະ ບໍ່ໄປຮ້ານຕັ້ງຫຼັກນີ້ນະ ຖືວ່າບໍ່ຮອດຫຼວງພະບາງ. ຖ້າວ່າໄປໄຊຍະບູລີເນາະ ບໍ່ໄປຮ້ານ ຫຼວງພະບາງ ຕັ້ງຫຼັກ ຕໍ່ເລີຍ ຕໍ່ເລີຍ ຖ້າວ່າໄປໄຊຍະບູລີ ບໍ່ໄປຮ້ານອາຫານຕັ້ງຫຼັກເນາະ ແມ່ນ ຖືວ່າບໍ່ຮອດໄຊຍະບູລີ ເນາະ. ເຈົ້າກໍເລີຍວ່າແນະນຳໃຫ້ໄປຮ້ານອາຫານຕັ້ງຫຼັກເນາະ. ແມ່ນ ສະນັ້ນມື້ນີ້ເຮົາກະຊິໄປພັກຢູ່ໄຊຍະບູລີຄືນໜຶ່ງເນາະ. ແມ່ນ ຄືນໜຶ່ງ ແລ້ວເຮົາກໍຊິໄປ ກັບວຽງຈັນ ໄປຮ້ານອາຫານຕັ້ງຫຼັກເບິ່ງວ່າຊິສົມຄຳລ່ຳລືບໍ່. ແມ່ນ ສຳລັບ ເຮົາຈະໄປເມົາກັນນະ ເຮົາຈະໄປກິນ ຕິດຕາມຊົມກັນ ຕິດຕາມຊົມເຮົາຕໍ່ໄປເລີຍເນາະ. ຢ່າລືມຕິດຕາມພວກເຮົາເດີ ຢ່າລືມກົດໄລ ກົດຊັບສະໄຄຣບ໌ ແລະກົດກະດິ່ງໃຫ້ພວກເຮົາເດີ ໃຫ້ຊ່ອງເຮົານຳເນາະ. ຕິດຕາມຕອນຕໍ່ໄປ ແມ່ນ ໄປ ບາຍບາຍ ນຳກັນໄປເລີຍ ໄປ. ເຢ້ ຕອນນີ້ເຮົາກໍຮອດໄຊຍະບູລີແລ້ວ. ແມ່ນ ຕອນນີ້ເຮົາກຳລັງຊິໄປໃສ? ອາບນ້ຳແຕ່ງຕົວແລ້ວ ອາບນ້ຳແຕ່ງຕົວແລ້ວ ກຳລັງຊິໄປຮ້ານອາຫານຕັ້ງຫຼັກ. ຢາກຮູ້ວ່າມັນຊິມ່ວນ ຫຼືມັນຊິມັນສ່ຳໃດ ຜູ້ບ່າວຊິຫຼາຍສ່ຳໃດ ຢ່າລືມຕິດຕາມເດີ ໄປເລີຍ ໄປເລີຍ ນີ້ແຫຼະ. ເຢ້ ຕອນນີ້ພວກເຮົາມາຮອດແລ້ວ ຕ້ອງເວົ້າແຮງໜ້ອຍໜຶ່ງ ເພາະວ່າສຽງມັນດັງເນາະ ຜູ້ບ່າວນະໂຄດຫຼາຍເລີຍ. ດຽວເຂົ້າໄປເບິ່ງບັນຍາກາດຢູ່ທາງໃນກັນເລີຍ ຈັ່ງໃດ ເຂົ້າເລີຍ. ມາແລ້ວ ຕອນນີ້ກໍຄືພວກເຮົາເຂົ້າມາທາງໃນແລ້ວ ບັນຍາກາດແບບມ່ວນແຮງ ຜູ້ບ່າວຫຼາຍ ຜູ້ສາວຫຼາຍແຮງ ເປີດເພງກໍໄດ້ອົກໄດ້ໃຈເນາະ. ແມ່ນໆໆ ຄົນຕະຫຼາດເລີຍ ເລື້ອຍໆໆ ເລື້ອຍໆ ຕອນນີ້ກໍ ກູຈິເບວ ຕອນນີ້ນະ ກູຈິເບວ ກູຈິເບວກຳລັງດັງ ຫາກໍເປີດຢູ່ເມື່ອກີ້ນີ້. ແມ່ນ ບັນຍາກາດກໍກວ້າງຂວາງ ແລ້ວກະ ຄົນມາທ່ຽວ ຫຼາຍ ແມ່ນແລ້ວ ຄົນມາທ່ຽວຫຼາຍ ຂອງຢູ່ນີ້ ແລ້ວກໍມື້ນີ້ກໍເປັນວັນສຸກແດ່ ແຕ່ຄົນກໍຫຼາຍ ຄົນກໍແບບມາທ່ຽວຫຼາຍແດ່ ດີແຕ່ມາແລ້ວມັນໄດ້ໂຕະ ພໍດີຍັງເຫຼືອໂຕະໜຶ່ງພໍດີ ຖ້າເປັນທຽບຢູ່ວຽງນີ້ ສ່ຳຮ້ານຫຍັງ? ສ່ຳກາງສີ່ບໍ່? ບໍ່ ກະ ສ່ຳ X2 ສ່ຳ X2 ແມ່ນ ສ່ຳ X2 ສ່ຳ X2 ສ່ຳ X2 ຢູ່ວຽງຈັນ ແມ່ນແຫຼະ ແລ້ວກະຢູ່ຂ້າງໆມັນກະຈະມີໄນຄລັບ ຈະມີຜັບ ແລ້ວກະບັນຍາກາດກະຈະປະມານນີ້ແຫຼະ ໄປເບິ່ງບັນຍາກາດ ຫຼາຍ ເຈີກັນອີກແລ້ວ ມື້ນີ້ເຮົາກໍຊິມາຣີວິວ ຊິມາເວົ້າເລື່ອງຕັ້ງຫຼັກມື້ຄືນນີ້ ມື້ຄືນນີ້ຮ້ານອາຫານຕັ້ງຫຼັກຢູ່ໄຊຍະບູລີ ສີ່ຄົນກໍຈົນເສຍຮອດຫຼັກພຸ້ນນາ ຕັ້ງຫຼັກເປັນເສຍຫຼັກເລີຍເນາະ ແມ່ນແລ້ວ ຢູ່ຮ້ານຕັ້ງຫຼັກມື້ວານນີ້ ຈັ່ງໃດອາການ ເມົາແຮງ ຊິເຂົ້າບັນຍາກາດທີ່ວ່າເຂົ້າໄປທຳອິດເນາະ ເປີດເພງຖືກໃຈ ຫ້ອງນ້ຳສະອາດ ບັນຍາກາດ ບັນຍາກາດກໍດີ ຜູ້ບ່າວຫຼາຍ ແຕ່ເຖົ້າ ແຕ່ເຖົ້າ ໂອ້ຍ ໂອ້ຍ ອັນນີ້ຫຍອກໆ ຫຍອກ ໆ ແຕ່ວ່າຜູ້ບ່າວຫຼາຍ ຜູ້ສາວຫຼາຍ ເນາະ ຜູ້ບ່າວຫຼາຍ ຜູ້ສາວຫຼາຍ ແມ່ນ ແລ້ວກໍການບໍລິ ທີ່ຈິງຫັ້ນນະ ແບບອາຫານກໍແຊບເນາະ ແຊບ ແລ້ວກໍບໍ່ແພງຫຼາຍ ແມ່ນ ພໍກິນໄດ້ ເພາະວ່າມື້ວານນີ້ໄປຫຼາຍຄົນເຕີບເນາະ ແຕ່ວ່າເບິດເງິນຢູ່ປະມານ ບອກບໍ່ໄດ້ຕິ ບອກບໍ່ໄດ້ ຂໍບໍ່ບອກເນາະ ຮູ້ແຕ່ວ່າ ກິນແບບຮາກເລືອດເລີຍ ກິນແບບຮາກເລືອດເລີຍທີດຽວນະ ແບບວ່າເນາະ ແບບເມົາເຫຼືອ ແມ່ນ ແບບເຫຼືອເລີຍ ສຳລັບຂໍ້ຕິເດ້ ຂໍ້ຕິ ອີກເບິ່ງເລື່ອງຕິອີກແລ້ວ ຂໍ້ຕິກໍຄືກໍບໍ່ໄດ້ມີຫຍັງຫຼາຍ ກໍໜຶ່ງກໍຄືພະນັກງານເສີບກໍຈະໜ້ອຍໜ້ອຍໜຶ່ງ ແລ້ວກໍມັນກໍອາດຈະຊ້າ ຈະບໍ່ໄວເທົ່າຢູ່ວຽງ ຢູ່ວຽງຈັນ ອັນໃດຊ່ອຍເຮັດ ອັນໃດຊ່ອຍເຂົາເຮັດໄດ້ກໍເຮັດໄປກ່ອນ ຂ້ອຍປູໂຕະເອງເລີຍ ຂ້ອຍເຮັດ ແມ່ນແລ້ວ ອະນາໄມເລີດເອງ ເລີຍ ໂຕະເອງເລີຍ ແລ້ວກໍຂໍ້ຕິກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ສ່ຳນັ້ນ ກໍມີແຕ່ແບບພະນັກງານໜ້ອຍ ເອົາລວມໆ ເອົາລວມໆ ລວມໆກໍຄື ດີຢູ່ ຖ້າທຽບໃສ່ນະຄອນຫຼວງຫັ້ນແຫຼະ ກໍລຸ້ນ X2 ລຸ້ນ X2 ປະມານ X2 ເພາະວ່າໄວລຸ້ນຫຼາຍເນາະ ໄວລຸ້ນຫຼາຍ ມີທັງຜູ້ຊາຍຜູ້ຍິງ ເພາະວ່າຢູ່ນີ້ກໍຖືວ່າດັງເຕີບ ແມ່ນແລ້ວ ອັນດັບໜຶ່ງຢູ່ນີ້ເນາະ ຂ້ອຍໄປມື້ຄືນນີ້ກໍໄດ້ຜູ້ເລີຍ ຜູ້ໃດ? ຜູ້ຊາຍ ນະຈ໊ະ ໂອເຄ ສຳລັບຄລິບນີ້ກໍຂໍຈົບໄວ້ເທົ່ານີ້ເນາະ ແມ່ນ ແລ້ວຄລິບໜ້າເຮົາຊິໄປໃສ ເຮົາຊິໄປທ່ຽວໃສ ເຮົາຊິມາຣີວິວຮ້ານໃດກໍ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ ກົດກະດິ່ງ ຢ່າລືມຕິດຕາມເຮົາເດີ ສຳລັບມື້ນີ້ຂໍລາໄປກ່ອນ ບາຍບາຍ.